ທັກທາຍສະບາຍດີຍາມເຊົ້າໆເດີພີ່ນ້ອງ. ບໍ່ໄດ້ລົງຄລິບຍາວເປັນເດືອນສອງເດືອນແລ້ວເນາະ. ປ້າໂຕ ປ້າບາງຄືປ່ອຍເປັດປ່ອຍໄກ່ລົງກິນເຂົ້າຢູ່ນາຄັກແທ້ພີ່ນ້ອງ. ຊູມເຂົ້າໄປເບິ່ງເນາະ ມີທັງໂຕຂາວໂຕດຳ. ອັນນີ້ເປັນນາຫວ່ານເພິ່ນເນາະ. ເປັດໄກ່ລົງຫຼາຍຂະໜາດ. ບັນຍາກາດຍາມເຊົ້າໆ ມື້ນີ້ກໍເອົາບັນຍາກາດຢູ່ເຮືອນແມ່ຄອມເນາະ ຢູ່ທົ່ງໄຮ່ທົ່ງນາມາຝາກເດີ. ໜ້າບ້ານແມ່ຄອມມັນຊິມີທົ່ງນາເນາະ ແຕ່ບໍ່ແມ່ນນາແມ່ຄອມດອກ ນາປ້າບາງ ນາປ້າຄໍ້. ອັນນີ້ເຂົ້ານາຫວ່ານເພິ່ນກຳລັງອອກເນາະ ແນມໄປກຳລັງຂຽວໆ ເປັນຂົ້ວນົວເນາະ. ບັນຍາກາດຍາມມື້ເຊົ້ານີ້ກໍດີໆ ລົມພັດວອຍໆ ຄຶ້ມໆ ລົມເຢັນໆເນາະ. ໜ້າໄຮ່ໜ້ານາປີນີ້ກໍແລ້ງຄັກເນາະທຸກຄົນ. ດຽວນີ້ກໍເປັນແຮມ 9 ຄ່ຳເດືອນ 7 ລາວແລ້ວ ຝົນຟ້າຍັງບໍ່ມາອຳນວຍເທື່ອເນາະ. ຊາວໄຮ່ຊາວນາເຮົາກໍຫຼາຍຄູ່ຫຼາຍຄົນກໍເຮັດນາຫວ່ານແລ້ວເປັນທີ່ຮຽບຮ້ອຍເດີ. ສ່ວນຜູ້ນາດຳນີ້ກໍຫາກໍໄດ້ແຕ່ກ້າ ກ້າກໍດູດນ້ຳຕົກເນາະ ດູດນ້ຳດູດໃນໃສ່ຈັ່ງໄດ້. ຄັນຖ້າຟ້າຖ້າຝົນນີ້ກໍຕົກລະຍິບລະຍັບ ບໍ່ພໍໄດ້ນ້ຳໄດ້ໃນຍ້ອນເນາະ. ກໍຄືຈັ່ງຊີ້ແຫຼະເນາະ ບັນຍາກາດ. ກໍພໍ້ກັນຄລິບໜ້າທຸກຄົນ.